ພິທີເປີດສະໜາມກໍ່ສ້າງເສັ້ນທາງປູຢາງຊັ້ນໜຶ່ງ ຢູ່ເທດສະບານເມືອງສາລະວັນ ແຂວງສາລະວັນ ແຕ່ແຍກທາງເລກທີ 20 ລະຫວ່າງຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄປຫາຂ້າງໂຮງຮຽນມັດທະຍົມສົມບູນເມືອງສາລະວັນ ຊຶ່ງມີລວງຍາວ 800 ກວ່າແມັດ, ກວ້າງ 4 ຫາ 6 ແມັດ, ມູນຄ່າການກໍ່ສ້າງທັງໝົດ 1 ຕື້ 800 ລ້ານກວ່າກີບ, ເປັນງົບປະມານຂອງລັດ. ການກໍ່ສ້າງແມ່ນຈະໃຊ້ເວລາເຄິ່ງເດືອນ ຫຼື ເທົ່າກັບ 15 ວັນ ແມ່ນໃຫ້ສຳເລັດ. ໂດຍແມ່ນບໍລິສັດຊະນະໄຊພັດທະນາກໍ່ສ້າງຈຳກັດ ເປັນຜູ້ຮັບເໝົາກໍ່ສ້າງ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 8 ພຶດສະພາ 2026 ນີ້ ຢູ່ທີ່ສະໜາມກໍ່ສ້າງເສັ້ນທາງ ຂ້າງຫົວຂົວຮ່ອງເຫຼັກ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ສະໄໝ ໂພທິສານ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງສາລະວັນ, ທ່ານ ວັນໄຊ ສີບຸນເຮືອງ ປະທານບໍລິສັດຊະນະໄຊພັດທະນາກໍ່ສ້າງຈຳກັດ, ມີພະແນກການຂອງແຂວງ, ຫ້ອງການອ້ອມຂ້າງເມືອງ, ການຈັດຕັ້ງບ້ານ, ຂະແໜງການທີ່ກ່ຽວຂ້ອງຈາກແຂວງ ແລະ ເມືອງ, ພ້ອມດ້ວຍພາກສ່ວນບໍລິສັດເຂົ້າຮ່ວມ. ທ່ານປະລິນຍາເອກ ສະໄໝ ໂພທິສານ ເລຂາຄະນະບໍລິຫານງານພັກເມືອງສາລະວັນ ໄດ້ມີຄຳເຫັນວ່າ ການກໍ່ສ້າງເສັ້ນທາງໃນຄັ້ງນີ້ ແມ່ນເປັນໂຄງການສືບຕໍ່ຈາກປີຜ່ານມາ, ຊຶ່ງມີຄວາມສຳຄັນຕໍ່ການພັດທະນາພື້ນຖານໂຄງລ່າງ ແລະ ເປັນການກະກຽມຄວາມພ້ອມໃນການຍົກລະດັບເທດສະບານເມືອງສາລະວັນໃຫ້ກາຍເປັນນະຄອນໃນອະນາຄົດ, ເປັນການປັບປຸງເທດສະບານເມືອງສາລະວັນໃຫ້ມີຄວາມສະອາດ, ຈົບງາມ, ເປັນລະບຽບ ແລະ ມີໃບໜ້າໃໝ່ທີ່ທັນສະໄໝຫຼາຍຂຶ້ນ, ເປັນການຍົກລະດັບດ້ານຄົມມະນາຄົມ ແລະ ອຳນວຍຄວາມສະດວກໃຫ້ແກ່ການສັນຈອນໄປມາຂອງປະຊາຊົນ ແລະ ລູກຫຼານນັກຮຽນ ໃຫ້ມີຄວາມສະດວກສະບາຍ ແລະ ມີຄວາມປອດໄພ. ຖ້າຫາກວ່າໂຄງການກໍ່ສ້າງເສັ້ນທາງເສັ້ນນີ້ສຳເລັດແລ້ວ, ສາມາດແກ້ໄຂການສັນຈອນໄປມາທີ່ແອອັດ, ກໍຄືການຂະຫຍາຍເສັ້ນທາງປູຢາງໄປສູ່ຊົນນະບົດ, ເຮັດໃຫ້ການໄປມາຫາສູ່, ການຄ້າຂາຍຂອງພໍ່ແມ່ປະຊາຊົນໃຫ້ມີຄວາມສະດວກສະບາຍຫຼາຍຂຶ້ນ, ໂດຍສະເພາະແມ່ນຮອງຮັບໃຫ້ແກ່ການຈັດງານບຸນປະເພນີຊ່ວງເຮືອປະຈຳປີຂອງຊາວເມືອງສາລະວັນ ທີ່ໄດ້ຈັດຂຶ້ນໃນທຸກໆປີ. ພ້ອມນັ້ນຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ, ໂດຍສະເພາະແມ່ນພໍ່ແມ່ປະຊາຊົນທີ່ຢູ່ລຽບຕາມແຄມທາງ, ຈົ່ງໃຫ້ຄວາມຮ່ວມມື ແລະ ອຳນວຍຄວາມສະດວກ ເພື່ອເຮັດໃຫ້ໂຄງການກໍ່ສ້າງເສັ້ນທາງດັ່ງກ່າວໄດ້ສຳເລັດຕາມລະດັບຄາດໝາຍທີ່ວາງໄວ້. ບໍລິສັດຊະນະໄຊພັດທະນາກໍ່ສ້າງຈຳກັດ ຊຶ່ງເປັນບໍລິສັດທີ່ຮັບເໝົາກໍ່ສ້າງ ແມ່ນເຫັນວ່າມີຄວາມພ້ອມທຸກດ້ານ, ເປັນຕົ້ນດ້ານງົບປະມານ, ພາຫະນະ, ເຄື່ອງຈັກ ແລະ ບຸກຄະລາກອນ, ຊຶ່ງຈະໄດ້ຈັດຕັ້ງປະຕິບັດໃນສາມໜ້າວຽກຫຼັກຂອງບໍລິສັດ ຄືວຽກກໍ່ສ້າງຊັ້ນຮອງພື້ນທາງ, ວຽກກໍ່ສ້າງຊັ້ນພື້ນທາງ ແລະ ວຽກປູຢາງຊັ້ນໜຶ່ງ. ໃນພິທີ, ການນຳຂອງເມືອງ ແລະ ພາກສ່ວນບໍລິສັດກໍໄດ້ຮ່ວມກັນຕັດແຖບຟ້າ ແລະ ລັ່ນຂ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ພິທີເປີດສະໜາມກໍ່ສ້າງເສັ້ນທາງດັ່ງກ່າວ. ພ້ອມນັ້ນ, ທ່ານເລຂາຄະນະບໍລິຫານງານພັກເມືອງສາລະວັນ ແລະ ປະທານບໍລິສັດຊະນະໄຊພັດທະນາກໍ່ສ້າງຈຳກັດ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂອງແຂວງ ແລະ ເມືອງ ກໍໄດ້ລົງຕິດຕາມເບິ່ງຂະບວນການກໍ່ສ້າງເສັ້ນທາງຢູ່ພາກສະໜາມຕື່ມອີກ.